ທ່ານຜູ້ຊົມ ກັບເຂົ້າມາສູ່ໄລຍະທີສອງ ໄລຍະສົນທະນາທຳ. ຫົວຂໍ້ສົນທະນາໃນມື້ນີ້ ການມີສະຕິໃນການໃຊ້ຊີວິດປະຈຳວັນ. ຜູ້ທີ່ມາສົນທະນາ ແມ່ຄູນດີ ຈັນທະຈັກ ເຊັ່ນເຄີຍ. ຕອນນີ້ເພິ່ນຢູ່ກັບລາຍການຂອງພວກເຮົາແລ້ວ. ສະບາຍດີ. ໂດຍ ສະບາຍດີ. ສະບາຍດີທ່ານຜູ້ຊົມ. ໂດຍ ຫົວຂໍ້ທີ່ເຮົາສົນທະນາມື້ນີ້ຖືວ່າມີຄວາມສຳຄັນຫຼາຍຕໍ່ກັບການມີສະຕິໃນການໃຊ້ຊີວິດປະຈຳວັນເນາະ. ໂດຍ ຢາກໃຫ້ແມ່ເວົ້າເຖິງ ແລະກະລົງເລິກກ່ຽວກັບການມີສະຕິໃນການໃຊ້ຊີວິດເຈົ້າ. ໂດຍ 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 ຖືວ່າເປັນເລື່ອງທີ່ສຳຄັນເນາະ ສະຕິນີ້ ເພາະວ່າຄຳວ່າພະພຸດທະເຈົ້າເວລາເພິ່ນ ວາລະສຸດທ້າຍຂອງເພິ່ນ ເພິ່ນສັ່ງໄວ້ ໂດຍ ວ່າໃຫ້ທຸກຄົນບໍ່ປະໝາດ. ບໍ່ປະໝາດໝາຍເຖິງຫຍັງ? ໂດຍ ໝາຍເຖິງການມີສະຕິ. ໂດຍ ໂດຍ ສະນັ້ນແຫຼະ ເວລາທີ່ພວກເຮົາເວົ້າເຖິງການດຳລົງຊີວິດເນາະ ການດຳລົງຊີວິດຂອງພວກເຮົານີ້ ມັນຈະໄປເຈີກັບບັນຫາຕ່າງໆ ໂດຍ ຢູ່ໃນຊີວິດ ມີອັນຖືກໃຈ ມີອັນບໍ່ຖືກໃຈ ມັນກະສະຫຼັບຊັບຊ້ອນກັນໄປ ໂດຍ ເນາະ. ສະນັ້ນເພື່ອເຮັດໃຫ້ຊີວິດຂອງເຮົານີ້ມີຄວາມສຸກເນາະ ມີຄວາມສຸກ ບໍ່ເກີດຄວາມເດືອດຮ້ອນ ໂດຍ ນີ້ແຫຼະມີຄວາມຈຳເປັນຈະຕ້ອງມີສະຕິ ໂດຍ ເນາະ. ແຕ່ວ່າເພື່ອໃຫ້ຮູ້ທັນຈິດໃຈຂອງເຮົານີ້ນະ ໂດຍ ເພາະວ່າເວລາທີ່ເຮົາກະທົບ ຫຼືວ່າຜັດສະມັນເກີດນະ ໂດຍ ມັນກໍຈະເຮັດໃຫ້ຈິດໃຈຂອງເຮົານີ້ໄປຄິດເນາະ ມີຫຍັງທີ່ເປັນພື້ນຖານຢູ່ໃນຄວາມຄິດອັນນັ້ນ ມັນກໍຈະເຮັດໃຫ້ພວກເຮົານີ້ມີອະຄະຕິ ຫຼືວ່າມີການໂຕ້ຕອບ ໂດຍ ບາງເທື່ອຖ້າເຮົາບໍ່ມີສະຕິ ມັນກໍຈະໂຕ້ຕອບໄປໂດຍທີ່ເປັນໄປຕາມ ເພິ່ນເອີ້ນສັນດານ ໂດຍ ເນາະ ອັນນ່າ ຫຼືວ່າສິ່ງທີ່ມັນນອນເນື່ອງ ໂດຍ ຢູ່ໃນ ສະສົມມາຫຼາຍພົບຫຼາຍຊາດ ຊຶ່ງສ່ວນຫຼາຍກໍຈະແມ່ນກິເລດນັ້ນແຫຼະ ໂດຍ ກິເລດເຄື່ອງດອງສັນດານ ຈື່ໄດ້ບໍ່? ໂດຍ ໂດຍ ອັນນີ້ແຫຼະມັນຈະເຮັດໃຫ້ເວລາທີ່ພວກເຮົາກະທົບແລ້ວ ມັນຈະກະທັງເນາະ ນີ້ມັນເປັນສາຍຂອງປະຕິດຈະສະມຸບບາດ ຈື່ໄດ້ບໍ່? ນີ້ແຫຼະ ມັນຈະເຮັດໃຫ້ພວກເຮົານີ້ຕ້ອງໄດ້ນຳໃຫ້ມັນທັນ ນຳໃຫ້ມັນທັນ. ຖ້າເຮົານຳບໍ່ທັນ ມັນຈະເຮັດໃຫ້ເກີດບັນຫາ. ອັນນີ້ຄືຄວາມສຳຄັນຂອງສະຕິ ໂດຍ ເນາະ ເພາະວ່າເພິ່ນວ່າສະຕິນີ້ເປັນທຳທີ່ອະນຸເຄາະໂລກ ໂດຍ ເນາະ. ເພາະວ່າຫຍັງ? ເພາະວ່າຖ້າວ່າບັນຫາທີ່ພວກເຮົາດຳລົງຊີວິດຢູ່ປະຈຳວັນນີ້ນະ ທຸກບັນຫາມາໂຮມກັນທັງໝົດນີ້ ຖ້າມີສະຕິ ມັນຈະຮັບມືໄດ້ ໂດຍ ໂດຍ ນີ້ແຫຼະຄືຄວາມສຳຄັນ. ສະນັ້ນນະ ປະເດັນທີ່ພວກເຮົາແລກປ່ຽນກັນມື້ນີ້ກໍຖືວ່າເປັນເລື່ອງທີ່ສຳຄັນຫຼາຍ ໂດຍ ໂດຍ ເນາະ. ແຕ່ວ່າເພື່ອໃຫ້ເຂົ້າໃຈ ຫຼືວ່າແລກປ່ຽນນຳກັນໃຫ້ໄດ້ບົດຮຽນຕື່ມນະ ໂດຍ ຂ້ານ້ອຍກໍໄດ້ຊອກເອົາບົດຮຽນ ຫຼືວ່າໄປຄົ້ນຄວ້າມາໃຫ້ຮູ້ຈັກ ໂດຍ ເນາະ ວ່າສະຕິແມ່ນຫຍັງເນາະ. ສະຕິແມ່ນຄວາມລະນຶກໄດ້ ຫຼືພາວະທີ່ຈົດຈຳໄວ້ ເຫັນບໍ່? ເວລາທີ່ເຮົາມັກຫຼົງມັກລືມນະ ໂອ້ຍ ຈັ່ງແມ່ນບໍ່ມີສະຕິ ໂດຍ ໂດຍ ເພິ່ນມັກເວົ້າ ເນາະ ເປັນສະພາວະທີ່ບໍ່ເລືອນຫາຍ ມັນຢູ່ກັບເຮົາ ເຮົາດຶງມັນໄວ້ເນາະ ອັນນີ້ຄືມີສະຕິເນາະ. ການຄອຍລະນຶກເຖິງຢູ່ເນືອງໆ ອັນນີ້ກໍຄືມີສະຕິເນາະ ໂດຍ ຄືເພິ່ນວ່າ ໃຫ້ມີສະຕິລໍຄອຍການຕາຍ ເຫັນບໍ່? ໂດຍ ໃຫ້ມີສະຕິ ເຫັນ ເພິ່ນເອີ້ນມໍລະນານຸສະຕິ ໂດຍ ເນາະ ວ່າເຮົານີ້ອາດຈະຕາຍໄດ້ທຸກເມື່ອ ອັນນີ້ ໂດຍ ກໍເພິ່ນບອກໃຫ້ເຮົາມີສະຕິໃຫ້ທັນ ບໍ່ໃຫ້ລືມ ເປັນພາວະທີ່ບໍ່ລືມ ອັນນີ້ເພິ່ນເອີ້ນມີສະຕິ ໂດຍ ເນາະ ອັນນີ້ແຫຼະສຳຄັນຫຼາຍ. ເວລາທີ່ພວກເຮົາເວົ້າເລື່ອງສະຕິ ພວກເຮົາກໍຈະມັກເອີ້ນມີສະຕິສຳປະຊັນຍະ ໂດຍ ແມ່ນບໍ່? ມັນຕໍ່ກັນ ແຕ່ວ່າໂຕສຳປະຊັນຍະນີ້ເປັນອີກໂຕໜຶ່ງທີ່ເປັນ ກິລິຍາທີ່ຮູ້ແຈ້ງ ຮູ້ຊັດເນາະ. ອັນນ່າ ໂຕສະຕິຫັ້ນແມ່ນຮອບຮູ້ ໂດຍ ຮອບຮູ້ ແຕ່ວ່າໂຕສຳປະຊັນຍະນີ້ຮູ້ຊັດ ຮູ້ແຈ້ງ ໂດຍ ອັນນີ້ມັນໄປນຳກັນ. ສຳປະຊັນຍະນີ້ເປັນຄວາມວິໄຈ ເປັນຄວາມວິໄຈ ເປັນຄວາມເລືອກສັນຄັດສັນໃນສິ່ງທີ່ພວກເຮົາມີ. ສົມມຸດວ່າເຮົາມີປັນຍາ ໂດຍ ເນາະ ເຮົາຮູ້ຈັກອັນນັ້ນອັນນີ້ ນີ້ແມ່ນອັນນັ້ນ ຮູ້ຈັກ ຢູ່ໃນຫົວນີ້ແຫຼະ ຢູ່ໃນຫົວນີ້ແຫຼະ ມີລະ. ແຕ່ວ່າບາງເທື່ອນີ້ ເວລາທີ່ເຮົາເຈີບັນຫາປຶບ ຫຼືວ່າມີຄົນມາຖາມປຶບນະ ໂດຍ ມັນຄິດບໍ່ອອກ. ມີ ເຄີຍເປັນບໍ່? ເຄີຍເປັນ ເຄີຍເປັນ. ໂອ້ ລືມເນາະ ເພິ່ນວ່າ ໂອ້ຍ ຄິດບໍ່ທັນເນາະ ແມ່ນບໍ່? ໂດຍ ນີ້ແຫຼະ ນີ້ແຫຼະ ມັນສະຕິມັນບໍ່ທັນດຶງເຂົ້າມາ ມັນກໍເລີຍເຮັດໃຫ້ປັນຍາຫັ້ນມາບໍ່ທັນເນາະ. ຖ້າວ່າມີສຳປະຊັນຍະ ມັນຈະມາທັນ. ໂດຍ ສະຕິ ສຳປະຊັນຍະ ເພິ່ນຈຶ່ງຄ່ອຍມັກໄປນຳກັນ. ເວລາທີ່ເຮົາເວົ້າມີສະຕິສຳປະຊັນຍະເນາະ ເປັນຄວາມວິໄຈທຳ. ວິໄຈທຳໝາຍຄວາມວ່າ ສົມມຸດວ່າມີຢາຢູ່ໃນຕູ້ຢານະ ໂດຍ ມັນມີຫຼາຍຊະນິດເດ້ເນາະ ມີຫຼາຍຊະນິດ. ແລ້ວສົມມຸດວ່າເຈັບທ້ອງຂຶ້ນມາ ຊິໄປເອົາຢາຫຍັງມາໃຊ້ ເນາະ ແມ່ນບໍ່? ມັນຕ້ອງຮູ້ວ່າ ເອົາຢາອັນດີເຈັບທ້ອງ ຢາທີ່ມັນແກ້ໄຂເລື່ອງເຈັບທ້ອງມາ ໂດຍ ມັນກໍຈະມາແກ້ບັນຫານີ້ໄດ້. ອັນນີ້ປັນຍາຄືກັນ ໂດຍ ປັນຍາຄືກັນ ມັນກໍມີຢູ່ໃນຫົວນີ້ແລ້ວ ຕ່າງແຕ່ວ່າມັນຈະໄປຈັບເອົາຕົວໃດມາໃຊ້ ໂດຍ ແມ່ນບໍ່? ຖ້າວ່າມີສະຕິ ມີສຳປະຊັນຍະ ມັນຈະໄປເລືອກເອົາໂຕທີ່ມັນແກ້ໄຂຕົວນັ້ນມາທັນ ໂດຍ ເນາະ. ເພິ່ນຍັງຄ່ອຍເອີ້ນວ່າ ມັນເປັນໂຕທີ່ວິໄຈທຳ ມີຄວາມກຳນົດໝາຍ ມີຄວາມຮູ້ລະອຽດເນາະ ມີຄວາມແຈ່ມແຈ້ງຊັດເຈນເນາະ ມີຄວາມຄົ້ນຄິດໃຄ່ຄວນ ມີປັນຍາເຫັນແຈ້ງ ໂດຍ ອັນນີ້ຄືເປັນສຳປະຊັນຍະເນາະ. ຖ້າຈະເວົ້າເຖິງວ່າມັນເປັນປັນຍາບໍ່? ມັນກໍແມ່ນປັນຍາ. ຖ້າວ່າປັນຍານີ້ຖືວ່າເປັນປັນຍາທີ່ຖືກເລືອກຄັດສັນເອົາມາເພື່ອແກ້ບັນຫານັ້ນ ໂດຍ ໂດຍ ອັນນີ້ຄືຄວາມໝາຍຂອງສຳປະຊັນຍະ ແລະເປັນສິ່ງທີ່ເຮົາເຄີຍນັ່ງສະມາທິແລ້ວເຮົາວ່າ ໃຫ້ຮູ້ສຶກຕົວທົ່ວພ້ອມ ເຫັນບໍ່? ໂດຍ ອັນນີ້ແຫຼະຄືສຳປະຊັນຍະເນາະ ຮູ້ສຶກຕົວທົ່ວພ້ອມ ຮູ້ຊັດໃນຄວາມຮູ້ສຶກຫັ້ນເນາະ ນະ. ແລ້ວກະສະຕິສຳປະຊັນຍະນີ້ ພວກເຮົາມັກຈະໃຫ້ ຈະມີຄວາມໝາຍວ່າເປັນຄວາມລະນຶກໄດ້ຢ່າງແຈ່ມແຈ້ງ ຢ່າງຊັດ ໂດຍ ຢ່າງຊັດເຈນເນາະ. ເມື່ອເຮົາມີສະຕິສຳປະຊັນຍະ ກໍຈະມັກມີສະມາທິເນາະ ເພາະວ່າມັນເປັນສິ່ງເງື່ອນໄຂຕໍ່ເນື່ອງກັນ. ຖ້າວ່າເຮົາມີສະຕິ ເຮົາມີສຳປະຊັນຍະ ມັນກໍຈະເຮັດໃຫ້ເຮົາມີສະມາທິ ໂດຍ ເຮັດໃຫ້ຈິດເຮົາມີອາລົມອັນດຽວ ຄ້າຍໆກັບວ່າເຮົາຝຶກສະຕິ ເພື່ອເຮັດໃຫ້ມີຈິດເຮົາໄປຢູ່ກັບອາລົມອັນດຽວ ແລ້ວມັນຈະເປັນຫຍັງ? ມັນຈະຕັ້ງໝັ້ນ ໂດຍ ມັນຕັ້ງໝັ້ນຢູ່ໃນອາລົມອັນດຽວນັ້ນ ແລ້ວມັນຈະເຮັດໃຫ້ເກີດສະພາວະທີ່ມີຄວາມສະຫງົບ ແລ້ວຈະເຮັດໃຫ້ມີການເກີດການ ເພິ່ນເອີ້ນນະ ວິປັດສະນາ ວິໄຈ ອັນນາ ວິໄຈທຳໄດ້ ໂດຍ ເນາະ ກໍຈະເຮັດໃຫ້ການສະມາທິຫັ້ນກ້າວໄປສູ່ວິປັດສະນາ. ໂອ້ ນັ້ນແຫຼະ. ບັດນີ້ຖ້າວ່າຢູ່ໃນຊີວິດປະຈຳວັນຂອງພວກເຮົາ ໂດຍ ເນາະ ໃນຊີວິດປະຈຳວັນຂອງພວກເຮົານີ້ນະ ໃຫ້ມີສະຕິ ໃຫ້ມີສະຕິຢູ່ກັບສະພາວະທີ່ພວກເຮົາຢູ່ໃນແຕ່ລະຂະນະ ໂດຍ ເນາະ. ສະນັ້ນນະ ເວລາທີ່ ຖ້າວ່າພວກເຮົາຫາກມີສະຕິເນາະ ມີສະຕິ ເກີດບັນຫາມາປຶບນີ້ ມັນມັກຈະໄປແກ້ ໄປດຶງເອົາປັນຍາ ໂດຍ ອັນທີ່ມັນສອດຄ່ອງກັບບັນຫານັ້ນມາແກ້ ແລະ ຈະເຮັດໃຫ້ ສ່ວນຫຼາຍເວລາແກ້ມັນຈະເປັນເລື່ອງທີ່ເປັນກຸສົນຫຼາຍກວ່າ. ໂດຍ. ມັນຈະຄັດເລືອກລະ ມັນຈະຄັດເລືອກລະ ໂອ້ ທາງນີ້ມັນເປັນອະກຸສົນ ມັນຈະບໍ່ເຮັດ. ໂດຍ. ນະ ສະນັ້ນນະ ສະຕິສຳປະຊັນຍະມີຢູ່ຄູ່ກັບການດຳລົງຊີວິດ ມັນຈະເຮັດໃຫ້ເລືອກເອົາສິ່ງທີ່ເປັນກຸສົນຫຼາຍກວ່າເນາະ. ນະ ສະນັ້ນເພິ່ນຫຍັງ ເຂົາວ່າເວລາມັນເກີດບັນຫານະ ເພິ່ນຈະຖາມວ່າ ມີສະຕິສຳປະຊັນຍະຢູ່ບໍ່? ໂດຍ. ໂດຍ. ອັນນີ້ ໂຕນີ້ຖືວ່າເປັນສຳຄັນຫຼາຍເນາະ ອັນນະ ໂດຍ ການມີສະຕິໃນ ໂດຍ ການໃຊ້ຊີວິດປະຈຳວັນນີ້ນະ. ໂດຍ. ຢາກໃຫ້ແມ່ ອັນນະ ຄືທີ່ວ່າໄດ້ຄົ້ນຄວ້າມາເນາະ ໂດຍ ແລ້ວມາແລກປ່ຽນມື້ນີ້ນະ ໂດຍ ຢາກໃຫ້ ໂດຍ ແມ່ເວົ້າເຖິງອີກວ່າໃນການໃຊ້ຊີວິດປະຈຳວັນນີ້ ໂດຍ ໃຫ້ທ່ານຜູ້ຊົມໄດ້ຮູ້ເຖິງວ່າ ການມີສະຕິນີ້ນະ ໂດຍ ມີບັນຫາແລ້ວເຮົາຈະຄວນແກ້ແນວໃດ ໂດຍ ຢ່າງນີ້ນະ. ໂດຍ ນີ້ແຫຼະ ນີ້ແຫຼະ ອັນນີ້ສຳຄັນ ເພາະວ່າເວລາທີ່ຢູ່ໃນຊີວິດປະຈຳວັນນີ້ ຄົນເວລາທີ່ບໍ່ມີສະຕິ ໂດຍ. ໄດ້ຍິນສຽງເຂົາດ່າກໍແມ່ນດ່າກັບປຶບໂລດ. ໂດຍ. ໄດ້ຍິນເຂົາເວົ້າແນວບໍ່ດີ ແນວບໍ່ດີ ກໍຢາກຕອບໂຕ້ໂລດ ໂດຍທີ່ບໍ່ມີສະຕິ. ໂດຍທີ່ຕອບໂຕ້ຄຳນັ້ນອີກເນາະ. ໂດຍ. ຕອບໂຕ້ນີ້ ຕອບໂຕ້ນີ້ ຄັນຊິເວົ້າແລ້ວເປັນອະກຸສົນແຮງກວ່າເຂົາອີກ. ໂອ້ ເປັນຫຍັງເຂົາ ໂດຍ ເປັນແນວນັ້ນ? ເພາະວ່າຫຍັງ? ເວລາໄດ້ຟັງແລ້ວ ໂອ້ ບໍ່ຖືກໃຈເຮົາລະ ມັນຈະຄຶດ ເຮັດຈັ່ງໃດໃຫ້ມັນເຈັບໃຈກວ່າເຮົາອີກ ນະ ເຫັນບໍ່? ໂດຍ. ບາບໜັກກວ່າເກົ່າອີກ ໜັກກວ່າເຂົາອີກ ຊັ້ນເຖາະໄປ. ເພິ່ນຍັງເຄີຍວ່າ ຖ້າວ່າໄດ້ຍິນສຽງມາກະທົບ ໃຫ້ສັກແຕ່ວ່າໄດ້ຍິນ. ໂດຍ. ໂຕນີ້ໄດ້ສຳຄັນ. ໂດຍ ໂດຍ. ໃຫ້ມີສະຕິ ໃຫ້ສັກແຕ່ວ່າໄດ້ຍິນນະ ເຫັນ ສັກແຕ່ວ່າເຫັນນະ ບໍ່ໃຫ້ໄປເພີນກັບບັນຫານັ້ນ ແລ້ວຫຼົງໄປບໍລິໂພກຮ່ວມເຂົາ ເພິ່ນເອີ້ນ. ໂອ້ ຖ້າວ່າເຮົາຫາກໄດ້ຍິນປຶບແລ້ວ ເຮົາໄປຕອບໂຕ້ກັບເຂົາ ສະແດງວ່າເຮົາໄປບໍລິໂພກຮ່ວມ. ໂອ້. ສະໄໝ ມີອັນພະສູດໜຶ່ງທີ່ເວົ້າກ່ຽວກັບເລື່ອງ ມີຄົນມາດ່າພະພຸດທະເຈົ້ານີ້ ພະພຸດທະເຈົ້າຖາມຄືນວ່າ ສົມມຸດວ່າເຮືອນທ່ານຫັ້ນມີຄົນ ມີແຂກມາຢາມ. ໂດຍ. ແລ້ວທ່ານເອົານ້ຳມາສູ່ ຫຼືວ່າເອົາອາຫານມາສູ່ແຂກກິນ ຖ້າວ່າແຂກຫາກບໍ່ກິນນ້ຳ ຫາກບໍ່ກິນອາຫານນັ້ນ ແລະ ນ້ຳອາຫານນັ້ນເປັນຂອງໃຜ? ແລ້ວຜູ້ທີ່ມາດ່າພະພຸດທະເຈົ້າ ລາວກໍຕອບວ່າ ກໍເປັນຂອງຂ້ອຍແຫຼະ ຂອງຂ້ອຍ ຢູ່ເຮືອນຂ້ອຍ ຂ້ອຍເອົາໃຫ້ ແລະ ລາວບໍ່ກິນກໍຍັງເປັນຂອງຂ້ອຍຄືເກົ່າ. ໂດຍ. ພະພຸດທະເຈົ້າຈຶ່ງຄ່ອຍວ່າ ຄຳດ່າຂອງເຈົ້າມື້ນີ້ກໍເໝືອນກັນ ເພາະວ່າຂ້ອຍບໍ່ຮັບ ແລ້ວມັນກໍເປັນຂອງເຈົ້າຫັ້ນແຫຼະ. ໂດຍ. ນີ້ແຫຼະເພິ່ນຍັງຄ່ອຍວ່າບໍ່ໃຫ້ໄປບໍລິໂພກຮ່ວມ. ໂດຍ. ຄືສິ່ງທີ່ພວກເຮົາໄດ້ຍິນມາ ໃຫ້ຖືວ່າສັກແຕ່ວ່າໄດ້ຍິນ ເຮົາມີສະຕິ. ໂດຍ. ຄຸມໃຈເຮົາ ບໍ່ໄປຕອບໂຕ້ ບໍ່ໄປບໍລິໂພກຮ່ວມ ນັ້ນກໍເປັນຂອງເຂົາ. ຖ້າຈະເປັນອະກຸສົນ ກໍເຂົາຮັບໄປຝ່າຍດຽວ ເຮົາບໍ່ໄປຮັບຮ່ວມ. ໂດຍ. ອັນນີ້ແຫຼະຢູ່ໃນຊີວິດປະຈຳວັນຂອງເຮົາ ຖ້າເຮົາຫາກເຮັດແນວນີ້ໄດ້ ຊີວິດປະຈຳວັນຂອງເຮົາ ໝັ່ນຝຶກ ໝັ່ນຝຶກ ຝຶກຄືຝຶກລູກງົວ. ໂດຍ. ນີ້ນະ ເພິ່ນເອົາມາມັດ ເອົາໃຈເຮົາມາຜູກໄວ້ກັບລົມຫາຍໃຈ ໃຫ້ຮູ້ຢູ່ນີ້ ໃຫ້ຝຶກໄປຝຶກມາ ຈົນມັນຄ່ອຍ ສະຕິເຮົາກໍຈະດຶງເຂົ້າມາໄດ້ໄວຂຶ້ນ ໄວຂຶ້ນ ໄວຂຶ້ນ. ອັນນີ້ ໂດຍ ກໍຈະເຮັດໃຫ້ສະຕິເຮົາມີຄວາມຄືບໜ້າ. ເຈົ້າ. ແລະ ໃນການດຳລົງຊີວິດເຮົາກໍຈະມີບັນຫາຫຍັງມາກໍສັກແຕ່ວ່າໄດ້ຍິນ ສັກແຕ່ວ່າເຫັນ ມັນກໍຈະຄ່ອຍຕົກໄປ. ໂດຍ. ບັນຫາມັນກໍຈະເຢັນລົງ. ໂດຍ. ທ່ານຜູ້ຊົມ ຫົວຂໍ້ເຮົາສົນທະນາໃນມື້ນີ້ຖືວ່າມີຄວາມສຳຄັນຫຼາຍ ເຊິ່ງແມ່ຄຸນດີໄດ້ຄົ້ນຄວ້າ ແລະ ກໍເອົາມາແລກປ່ຽນບົດຮຽນທີ່ວ່າຮ່ວມສົນທະນາກັບລາຍການຂອງເຮົາ. ຕ້ອງຂໍຂອບໃຈແມ່ຄຸນດີຫຼາຍໆ. ໂດຍ. ຂອບໃຈທ່ານຜູ້ຊົມ. ໂດຍ. ທ່ານຜູ້ຊົມ ມາຮອດນີ້ ພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະທີ 3 ໄລຍະຂ່າວພຸດທະສາສະໜາ.